ໄດ້ມີພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ໂດຍປະຕິບັດເນື້ອໃນຈິດໃຈຂອງຄຳສັ່ງ ແລະ ມະຕິຕົກລົງຂອງກົມການເມືອງສູນກາງພັກ, ໃນຕອນບ່າຍຂອງມື້ນີ້ ວັນທີ 29 ມັງກອນ 2026 ຢູ່ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຈັດພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ໃຫ້ກຽດເຂົ້າຮ່ວມຂອງສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ມີຄະນະບໍລິຫານງານພັກ, ຄະນະນຳ, ພະນັກງານການນຳຫຼັກແຫຼ່ງ, ພະນັກງານ ພ້ອມດ້ວຍແຂກຖືກເຊີນ. ໃນພິທີ ສະຫາຍຮອງສາດສະດາຈານ ພູວົງ ອຸ່ນຄຳແສນ ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ກໍໄດ້ຜ່ານບົດສະຫຼຸບການນຳພາຊີ້ນຳວຽກງານຮອບດ້ານໃນຕະຫຼອດໄລຍະຜ່ານມາ, ໂດຍກໍໄດ້ຍົກໃຫ້ເຫັນເຖິງຜົນງານທີ່ພົ້ນເດັ່ນໃນການຈັດຕັ້ງປະຕິບັດຜ່ານມາ. ຈາກນັ້ນ, ຕາງໜ້າຄະນະຈັດຕັ້ງສູນກາງພັກ ກໍໄດ້ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ກົມການເມືອງສູນກາງພັກ, ຕົກລົງແຕ່ງຕັ້ງສະຫາຍ ອານຸພາບ ຕຸນາລົມ ເລຂາທິການສູນກາງພັກ ເປັນເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ພ້ອມກັນນີ້ກໍໄດ້ຜ່ານຄຳສັ່ງວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່. ກົມການເມືອງສູນກາງພັກອອກຄຳສັ່ງຍົກຍ້າຍສະຫາຍ ພູວົງ ອຸ່ນຄຳແສນ ໄປຮັບໜ້າທີ່ໃໝ່ຢູ່ແຂວງຊຽງຂວາງ. ແລະ ໃນຕອນທ້າຍພິທີ, ສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ສະຫາຍຮອງສາດສະດາຈານ ພູວົງ ອຸ່ນຄຳແສນ ຕໍ່ກັບຜົນງານທີ່ສະຫາຍໄດ້ນຳພາຍາດມາໄດ້ຫຼາຍຜົນງານທີ່ພົ້ນເດັ່ນຕະຫຼອດໄລຍະທີ່ປະຕິບັດໜ້າທີ່ຢູ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ແລະ ພ້ອມກັນນີ້ກໍໄດ້ເນັ້ນໃຫ້ສະຫາຍ ອານຸພາບ ຕຸນາລົມ ທີ່ໄດ້ຖືກແຕ່ງຕັ້ງເປັນຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດຜູ້ໃໝ່ ຈະນຳພາສະຖາບັນສືບຕໍ່ພາລະກິດອັນສຳຄັນໃນການຝຶກອົບຮົມ ແລະ ພັດທະນາບຸກຄະລາກອນດ້ານການເມືອງ ແລະ ການປົກຄອງ ໃຫ້ມີຄຸນນະພາບ ແລະ ມີຄວາມສາມາດໃນການຮັບໃຊ້ພັກ ແລະ ລັດຢ່າງມີປະສິດທິຜົນ.